ມີແຕ່ເຮົາເລີ່ມເຍືອງເລີຍ. ນ້ອງແຍກນີ້ໄປຈັບຂຽດ ນີ້ ເຮົາໄດ້ສອງໂຕແລ້ວ. ອັນນີ້ກົບໂຕໃຫຍ່ເລີຍ ເຮົາໄດ້ ຫາງມັນກຸດນີ້ພີ່ນ້ອງເອີຍ ສົງໄສຫາງນີ້ຖືກຍິງ. ກັບສະບາຍດີເບິດສູ່ຄູ່ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍູ. ສຳລັບວັນນີ້ຂ້ອຍກະພານ້ອງແຍກນີ້ໄປເຍືອງຂຽດເນາະ. ໂອເຄ ມີແຕ່ທຸກຄົນຕິດຕາມເບິ່ງການເຄື່ອນໄຫວຂອງເຮົາໃນຕອນແລງມື້ນີ້ເນາະ. ຕອນນີ້ກໍເວລາ 5 ໂມງແລ້ວ ພໍດີເຮົາອອກແຕ່ບ້ານນີ້ 4 ໂມງ ຮອດກາງໄຮ່ຂອງອ່າວນີ້ກໍ 5 ໂມງແລ້ວ. ອັນນີ້ກໍຄືໄຮ່ອ້າຍເຍືອງ ນີ້ ສ່ວນຫ້ວຍທີ່ເຮົາຈະໄປເຍືອງແມ່ນພຸ້ນ ຫ້ວຍຕົວນັ້ນແຫຼະ ຍ່າງໄປປະມານ 10 ນາທີກໍຮອດແລ້ວ. ນີ້ແຫຼະຫ້ວຍທີ່ເຮົາຈະເຍືອງ ແຕ່ເຮົາຊິໄປນັ່ງຖ້າຢູ່ເທິງ ໃຫ້ມັນມືດກ່ອນ ຈຶ່ງຊິຄ່ອຍອອກໄປຫາເຍືອງ. ຕາມຫ້ວຍນີ້ບັນຍາກາດກໍເລີ່ມມືດແລ້ວ ແຕ່ວ່າເຮົາຍັງບໍ່ທັນໄດ້ເຍືອງ ເພາະວ່າບໍ່ທັນມືດ. ຢູ່ນີ້ເພາະວ່າມີຕົ້ນໄມ້ໃຫຍ່ມັນຮົ່ມ ກໍເລີຍມັນມືດໄວ. ຕອນນີ້ກໍເລີ່ມມືດແລ້ວ ມີແຕ່ເຮົາຊິກຽມເຍືອງເລີຍ. ນີ້ ບ່ອນນີ້ມັນມີສອງຫ້ວຍ ເພາະວ່າຟາກເບື້ອງນີ້ກໍມີຫ້ວຍ ແລະ ຟາກເບື້ອງນີ້ກໍມີຫ້ວຍຄືກັນ ແຕ່ເຮົາຊິເຍືອງຫ້ວຍເບື້ອງນີ້ນະ. ມີແຕ່ເຮົາເລີ່ມເຍືອງເລີຍ. ໜ້າຈະບໍ່ມີກົບນະພີ່ນ້ອງເອີຍ ເຍືອງແລ້ວບໍ່ເຫັນ. ສົງໄສເມື່ອຍຊື່ໆ ບໍ່ໄດ້ກົບບໍ່ໄດ້ຂຽດຊ້ຳ. ນ້ອງແຍກນີ້ໄປຈັບຂຽດ ເຮົາເຍືອງໄປກໍຕັ້ງໄກແລ້ວ ໄດ້ໂຕໜຶ່ງ. ສົງໄສຂຽດມັນບໍ່ອອກຄືນນີ້ ມັນອອກແຕ່ບໍ່ຫຼາຍ. ປົກກະຕິນີ້ຖ້າວ່າເຮົາເຍືອງນີ້ໄດ້ປະມານ 1 ກິໂລນີ້ກໍໄດ້ຢູ່ສີ່ຫ້າໂຕ ແຕ່ວ່າໄປເຍືອງເທື່ອນີ້ນີ້ບໍ່ໄດ້ ອັນນີ້ຫາກະໂຕໜຶ່ງ. ນີ້ ໂອ້ ບໍ່ມີຂຽດ ສົງໄສບໍ່ໄດ້ແລ້ວ. ໂອ້ ຂຽດນ້ອຍກໍບໍ່ເຫັນມັນຮ້ອງ ບໍ່ໄດ້ຍິນ ບໍ່ຄືຫ້ວຍໂຕຢູ່ລຸ່ມຫັ້ນ. ຖ້າວ່າເຮົາເຍືອງ ເຮົາໄດ້ຍິນສຽງຂຽດ ຂຽດໂຕນ້ອຍໆມັນຮ້ອງ ແຕ່ວ່າໂຕນີ້ບໍ່ໄດ້ຍິນຊ້ຳ. ເຫັນແລ້ວຂຽດຫັ້ນ ໂຕແມ່ ແລ້ວຂ້ອຍຊິໄປຈັບເລີຍ. ອັນນີ້ກໍໄດ້ແຕ່ສອງໂຕ. ໂອ້ ໃຫ້ນ້ອງແຍກນີ້ໄປຈັບຂຽດນ້ອຍອີກຢູ່ເທິງ ສ່ວນຂ້ອຍນີ້ຊິຍ່າງໄປກ່ອນ ເຍືອງເບິ່ງເລີຍ. ນ້ອງແຍກນີ້ໄປຈັບຂຽດອີກ ເພາະວ່າເຂົາເຫັນນ້ອງຢາ ໃຫ້ນ້ອງຊາຍໄປຈັບ ເພາະວ່າຂຽດນ້ອຍໆ ອັນໂຕແມ່ ອັນໂຕໃຫຍ່ໆ ຂ້ອຍຊິຈັບເອງ ເພາະວ່ານ້ອງແຍກນີ້ຢ້ານເພິ່ນຈັບບໍ່ໄດ້. ນີ້ ມັນຢູ່ຕາມງ່າໄມ້. ຂຽດຊະນິດນີ້ນີ້ ມັນບໍ່ໜີງ່າຍ ບໍ່ຄືຂຽດຕາປາດ ໂຕຫຼັງຂຽວ. ຖ້າວ່າເຮົາເຂົ້າໄປໃກ້ນີ້ ມັນໂດດເລີຍ. ຂຽດຊະນິດນີ້ນີ້ ມັນບໍ່ໜີ ຖ້າວ່າເຮົາບໍ່ໄປສູນ. ຫ້ວຍໂຕນີ້ນີ້ ຂຽດຫຼັງຂຽວນີ້ບໍ່ມີ. ນີ້ ມັນແຕ່ຂຽດໂຕນີ້ແຫຼະ. ຢູ່ເທິງອີກຫັ້ນໂຕໜຶ່ງ. ມີແຕ່ຊິໃຫ້ນ້ອງແຍກໄປຈັບເລີຍ. ສອງໂຕເລີຍ. ອັນນີ້ຂຽດຫຼັງຂຽວນີ້ ຄ່ອນຂ້າງມັນໜີໄວໂຕນີ້. ເວລາເຮົາຈັບນີ້ ເພາະວ່າເຮົາໄປສູນໄມ້ ຫຼືວ່າກ້ອນຫີນນີ້ ມັນໂດດໜີເລີຍ. ໂຕນີ້ນີ້ບໍ່ເປັນຫຍັງ ເພາະວ່າບໍ່ຖືກໂຕມັນ. ຮອດນີ້ນີ້ມີຢູ່ຂຽດ ແຕ່ວ່າບໍ່ແມ່ນຂຽດຫຼັງຂຽວເນາະ ມີແຕ່ຂຽດໂຕນີ້. ມີແຕ່ຂຽດຊະນິດນີ້ ມັນຢາກໃຫ້ຄືກັນຫັ້ນແຫຼະ. ເອົາ ຍັດເລີຍ. ໂອ້ ມັນໂດດ. ໂອ້ ຂຽດຫຼັງຂຽວນີ້ມັນໂດດ. ນ້ອງແຍກນີ້ໄປຈັບບໍ່ໄດ້. ໂອ້ ຂຽດໂຕນີ້ນີ້ ມັນໜີໄວ ນ້ອງເອີຍ. ນີ້ ນີ້ແຫຼະ ຂຽດໂຕນີ້ແຊບສຸດ ພີ່ນ້ອງເອີຍ. ໄດ້ໂຕໜຶ່ງແລ້ວ. ຂຽດໂຕນີ້ຫາຍາກ. ນີ້ ຂຽດໂຕນີ້ແຫຼະໃຫຍ່ ຍັດເລີຍ. ເຮົາໄປຈັບຕໍ່ອີກ ເພາະວ່າເຮົາເຫັນອີກໂຕໜຶ່ງ ແຕ່ວ່າບໍ່ແມ່ນຂຽດຊະນິດດຽວ. ໂຕຢູ່ເທິງຫັ້ນແມ່ນຂຽດຫຼັງຂຽວອີກ. ໂອ້ ບໍ່ແມ່ນຫຼັງຂຽວ ຊະນິດດຽວຄືກັນ. ໂອ້ ໂອ້ ຂຽດໂຕນີ້ຫາຍາກ. ເອົາ ຍັດເລີຍ. ເຮົາໄດ້ສອງໂຕແລ້ວ ແຕ່ວ່າໄຄແນ່ແລ້ວ ຂຽດທີ່ເຮົາ ຈັບໄດ້ ອັນນີ້ກະຖືວ່າໄຄແນ່ ແຕ່ເຮົາຊິເຍືອງຕໍ່ເລີຍ. ເຮີ້ຍ ທຸກຄົນ ເຮົາເຫັນກະຖາງ ແລ້ວເຮົາຊິໄປຈັບເລີຍ ເຫັນບໍ່? ແຕ່ວ່າເຮົາຖ່າຍໃກ້ນີ້ ເຮົາເວົ້າບໍ່ໄດ້ ຊິໃຫ້ນ້ອງແຍກເປັນຄົນຖ່າຍ ຂ້ອຍຊິຍ່າງໄປຈັບເລີຍ. ຫາງມັນກຸດນີ້ ພີ່ນ້ອງເອີຍ ສົງໄສຫາງນີ້ຖືກຍິງ. ມາເຍືອງຮອບນີ້ຖືວ່າໝານ ໄດ້ກະຖາງອີກໂຕໜຶ່ງ. ສ່ວນກະຖາງນີ້ແມ່ນເຮົາຈະຍັດໃສ່ກະຖົງໄວ້ຕ່າງຫາກໂຕນີ້. ແຕ່ເຮົາຊິເຍືອງຕໍ່ອີກ. ມາຮອດນີ້ຖືວ່າໄຄແນ່ຫັ້ນ ເຫັນອີກຂຽດ. ໂອ້ ໂຕໃຫຍ່ເລີຍ. ອັນນີ້ກົບ ບໍ່ແມ່ນຂຽດແຫຼະ ພີ່ນ້ອງເອີຍ. ເຮົາເຍືອງຫ້ວຍໂຕນີ້ນີ້ໄດ້ກົບສາມໂຕແລ້ວ ພີ່ນ້ອງເອີຍ. ນີ້ ອັນນີ້ກົບໂຕໃຫຍ່ເລີຍ ເຮົາໄດ້. ສຳລັບຫ້ວຍໂຕນີ້ແມ່ນເຮົາຈະເຍືອງພຽງຫັ້ນແຫຼະ ເພາະວ່າເຮົາເມືອທາງເທິງນີ້ບໍ່ມີທາງ ມີຢູ່ທາງ ແຕ່ວ່າເຂົາບໍ່ຄ່ອຍໄປປານໃດ ທາງຫົກ ຈຳເປັນຕ້ອງໄດ້ກັບຄືນອີກ. ເຮົາກັບຄືນ ຕອນກັບນີ້ແມ່ນບໍ່ໄດ້ຖ່າຍ ເຮົາໄປເຍືອງຕໍ່ຫ້ວຍໃໝ່ອີກ ຫ້ວຍຢູ່ລຸ່ມ. ຕອນນີ້ເຮົາກັບແຕ່ຫ້ວຍໂຕນີ້ກໍຮອດບ່ອນມັນໂຮມກັນ ລະຫວ່າງສອງຫ້ວຍມັນໂຮມກັນນັ້ນ. ຕອນນີ້ກໍຝົນຕົກ. ສຳລັບຫ້ວຍໂຕນີ້ແມ່ນເຮົາບໍ່ໄດ້ຖ່າຍ ບັດໃກ້ຊິສຸດຈັກໜ້ອຍເຮົາຈຶ່ງຖ່າຍ. ຕອນນີ້ນີ້ຝົນຕົກເນາະພີ່ນ້ອງ ກໍເລີຍບໍ່ໄດ້ຖ່າຍ. ນີ້ ເຮົາຊິເຍືອງຕໍ່ຫ້ວຍໂຕນີ້ອີກ. ອັນນີ້ກໍຄືຫ້ວຍທີ່ເຮົາເຍືອງວາງຢາ ແຕ່ວ່າຕອນທຳອິດນີ້ເຮົາບໍ່ໄດ້ຖ່າຍ. ອັນນີ້ຫ້ວຍໂຕນີ້ຄ່ອນຂ້າງນ້ອຍ ນ້ອຍກວ່າຫ້ວຍໂຕເຮົາເຍືອງຕອນທຳອິດ. ຫ້ວຍໂຕນີ້ນີ້ ກົບຂຽດນີ້ອາດຈະບໍ່ມີ ເພາະວ່າເຂົາໄປຕະຫຼອດ. ຕອນນີ້ກໍຍັງຝົນຕົກຢູ່ ແຕ່ບໍ່ຫຼາຍ. ຫ້ວຍນ້ອຍອັນນີ້ກໍມີຄືກັນ ຂຽດ ຂຽດຫຼັງຂຽວຫັ້ນ ແຕ່ວ່າໂຕໃຫຍ່ນີ້ບໍ່ມີ. ກັບເລີຍ. ເອົ້າ ມັນໂດດໜີເສີຍ. ເຮົາຖ່າຍໃກ້ນີ້ມັນໄດ້ຍິນສຽງເຮົາເວົ້າ ມັນໂດດໜີເລີຍ. ໂອ້ ບໍ່ໄດ້ ໄປ ໄປ ເມືອ. ໂອ້ ທຸກຄົນ ຫ້ວຍນ້ອຍອັນນີ້ກໍມີຄືກັນ ຂຽດ. ເຮົາຊິໄປເບິ່ງເລີຍ. ໂອ້ ສອງໂຕ. ນນີ້ໂຕໜຶ່ງ. ຂຽດໂຕນີ້ ນີ້ ອັນນີ້ໂຕໜຶ່ງອີກ. ໂອ້ ຄິດວ່າບໍ່ມີ ຫ້ວຍໂຕນີ້ກໍຍັງມີ ແຕ່ເຮົາຊິເຍືອງຂຶ້ນເທິງອີກ. ເຫັນອີກແລ້ວພີ່ນ້ອງ ຂຽດ. ຫ້ວຍໂຕນີ້ກໍມີຄືກັນ ຂຽດ. ປົກກະຕິນີ້ເຮົາເຍືອງນີ້ບໍ່ຄ່ອຍມີ ແຕ່ວ່າເຮົາເຍືອງເທື່ອນີ້ນີ້ຖືວ່າໄຄແນ່ຢູ່. ນີ້ ຈັບເລີຍ. ຂຽດຊະນິດນີ້ນີ້ ມັນມັກຢູ່ຕາມຫ້ວຍນ້ອຍຄືກັນ ເພາະວ່າບ່ອນບໍ່ມີເຫວມັນກໍຢູ່ຄືກັນ ຂຽດໂຕນີ້. ບໍ່ຄືຂຽດຫຼັງຂຽວຫັ້ນ ຖ້າວ່າບ່ອນບໍ່ມີຕາດນີ້ມັນບໍ່ຢູ່ປານໃດ. ຫ້ວຍໂຕໃດມີຕາດ ຫຼືວ່າມີແບບເຫວຫຼາຍ. ນີ້ ອັນນີ້ກໍຄືຮອດທາງລັດ ແລ້ວເຮົາຊິຍ່າງເມືອທາງລັດອີກ. ທາງລັດໂຕນີ້ນີ້ ແຕ່ນີ້ຫາບ້ານກໍບໍ່ໄກປານໃດ. ຫ້ວຍໂຕນີ້ນີ້ຈົນຮອດລຸ່ມບ້ານເຮົານີ້ແຫຼະ ຫ້ວຍໂຕນີ້. ນີ້ ເຮົາເຫັນອີກຂຽດ ຈັບກະປູກ່ອນ. ນີ້ ກະປູ ກະປູກໍມີຄືກັນ. ໂອ້ ວາງໄວ້ຢູ່ຫັ້ນແຫຼະ ຂອງເບິ່ງ. ຍັດໃສ່. ນີ້ ຂຽດຊະນິດນີ້ນີ້ມັນບໍ່ໜີປານໃດ ແບບມັນໜີຊ້ານະ. ຈັບເລີຍ. ຢູ່ນີ້ກໍມີຫ້ວຍສອງສາຍນະ. ອັນນີ້ກໍສາຍທີໜຶ່ງ ເບື້ອງນີ້ນີ້ນ້ຳຫຼາຍກວ່າ ແລະ ຫ້ວຍໂຕນີ້ແມ່ນນ້ຳໜ້ອຍກວ່າ. ສ່ວນຫ້ວຍໂຕນີ້ແມ່ນເຮົາຊິເຍືອງຕໍ່ອີກ ເພາະວ່າຫ້ວຍໂຕນີ້ນີ້ມັນໄຫຼລຸ່ມບ້ານເຮົານີ້. ເຮົາຍ່າງອອກແຕ່ຫ້ວຍໄປຫາບ້ານບໍ່ໄກປານໃດ ກໍເລີຍເຮົາເຍືອງຫ້ວຍໂຕນີ້ຕໍ່. ຫ້ວຍໂຕນີ້ນີ້ມີຕາດຄືກັນ. ເຫັນຂຽດອີກ. ຂຽດຊະນິດນີ້ນີ້ ຖ້າວ່າເຮົາຖ່າຍໃກ້ ມັນໂດດໜີເລີຍ. ນີ້ ມີແຕ່ເຮົາຊິຍັດໃສ່ເລີຍ ແລ້ວກໍເຍືອງຕໍ່ອີກ ເພາະວ່າຕອນນີ້ກໍໃກ້ສຸດແລ້ວ ບ່ອນທີ່ເຮົາຈະເຍືອງຕໍ່ອີກ. ອັນນີ້ແມ່ນໄດ ຈັກໄດໂມເຂົາເຈົ້າ. ຈັກໜ້ອຍເຮົາຊິຍ່າງເມືອຕາມທາງໂຕເຂົາພະຍາຍາມຈັກໄດໂມນີ້ແຫຼະ. ຕອນນີ້ກໍໃກ້ສຸດຫັ້ນ ມີແຕ່ໃຫ້ນ້ອງແຍກໄປຈັບຂຽດເລີຍ. ສອງໂຕ ຢູ່ເທິງອີກໂຕໜຶ່ງ ໃຫ້ເພິ່ນໄປຈັບເລີຍຫັ້ນ ເພາະວ່າວິດຕາດໂຕນີ້ກໍຮອດທາງເມືອບ້ານແລ້ວ. ນີ້ ໄດ້ສອງໂຕ. ຂຽດຫ້ວຍໂຕນີ້ນີ້ມີແຕ່ຂຽດນ້ອຍໆ ເພາະວ່າຫ້ວຍກໍຫ້ວຍນ້ອຍ. ເອົາ ຍັດໃສ່ເລີຍ. ມີແຕ່ເຮົາຊິກຽມອອກແຕ່ຫ້ວຍນີ້ໄປຫາທາງເມືອບ້ານເລີຍ. ຕອນນີ້ເຮົາກະກຽມອອກເມືອແລ້ວເນາະ ແລະ ເຮົາຈະມາເບິ່ງຜົນງານທີ່ເຮົາໄດ້ໃນຄືນນີ້. ໄດ້ກະທາງໂຕໜຶ່ງ ຂຽດ ຫຼືວ່າກົບກໍມີຄືກັນຢູ່ນີ້. ກົບນີ້ປະມານສາມສີ່ໂຕນີ້. ກະພໍໄດ້ເຮັດຂອງກິນຢູ່ ໄດ້ປະມານໂລໜຶ່ງແຫຼະນີ້. ໂຕໃຫຍ່ໆ ມັນຢູ່ເບື້ອງລຸ່ມ ຍັດເລີຍ. ແລະສຳລັບຄລິບນີ້ກະໜ້າຈະຈົບລົງຢູ່ນີ້ເລີຍ. ຖ້າມັກຄລິບແບບນີ້ກະຢ່າລືມກົດໄລກົດແຊ ເພື່ອເປັນກຳລັງໃຈໃຫ້ຂ້ອຍກັບນ້ອງແຍກນີ້ໄດ້ເຮັດຄລິບຕໍ່ໆໄປ. ຂໍຂອບໃຈ.